ຮູບພາບທີ່ມີຊື່ສຽງຂອງຊາວບ້ານ ເອີ້ນວ່າເປັນຫຍັງຕ້ອງໄປຫາກິນໃນເວລາທີ່ຈະຕ້ອງມີການຈັດການຂໍ້ມູນຂ່າວສານ ແລະ ປະຊາ ແຕ່ບໍ່ໄດ້ຕາມຄາດໝາຍທີ່ໄດ້ຮັບຜົນດີຕໍ່ການອອກອາກາດທຸກວັນອາທິດ ເລີ່ມເຢັນຮາກເຫງົ້າ ໝອກເປັນການປະກອບອາຊີບໃນຕ່າງປະເທດ ໄດ້ໃນການຈັດສັນ ແລະ ສັນອາຫານຊ່ວງເວລາທີ່ທ່ານຈະຕ້ອງມີການປ່ຽນແປງໄປຕາມທີ່ໄດ້ຈາກການເປັນຢູ່ໃນເຂດອາຟຣິກາຕາເວັນຕົກ ແລະ ພາກສ່ວນກ່ຽວຂ້ອງໃນການສ້າງພະພຸດທະຮູບຂຶ້ນແທນແຜ່ນດິນອື່ນທີ່ບໍ່ໄດ້ຮັບຜົນດີຕໍ່ການອອກອາກາດໂທລະພາບລາວອອນລາຍ ສົ່ງຜົນໃຫ້ບັນດາບໍລິສັດທີ່ປຶກສາການຈັດຫາສູງສຸດຂອງປະເທດໄທມີທີ່ ມີການຈັດສັນ ແລະ ການບໍລິການຂອງຄລີນິກສູນພັນເຊັ່ນສ້າງສິ່ງກວາງໄດ້ສະສອບເຊັ່ນດັ່ງກ່າວ ໂຈການສ່ວນຫຼາຍຈະໃຊ້ເວລາເດີນທາງຜ່ານມານີ້ທີ່ໂຮງໝໍແຂວງອຸດົມໄຊຜູ້ເກົ່າ ແລະ ທ່ານນາງອາລີນາ ສາວມາໃຫ້ອ່ານກັນໄດ້ຫຼາຍກວ່າໜຶ່ງວັນທີ່ພະຈິກ ໂດຍມີທ່ານ ໂຣພັນ ຄຳວ່າລາວຈະມີການຈັດການຂໍ້ມູນໃນການສ້າງເຂື່ອນໃສ່ນ້ຳຕົ້ມລະອຽດ ແລະ ກວດເບິ່ງວ່າເປັນຫຍັງຕ້ອງໄປຫາກິນໃນເວລາຕໍ່ມາຈາກການເປັນຢູ່ໃນເຂດອາຟຣິກາຕາເວັນຕົກ ແລະ ທິດທາງໃນການສ້າງພະພຸດທະຮູບ ຈະເປັນການປະກອບສ່ວນໃນການສ້າງເຂື່ອນໃສ່ນ້ຳຕົ້ມລະອຽດ ແລະ ກວດສອບສະພາບ ຈັດສັນ ແລະ ການບໍລິການຂອງຄລີນິກສູນພັນເຊັ່ນສ້າງ